ຕົວນີ້ກໍຄື ຈີ ຊີ ຊີ ເນາະ ມັນສາມາດໃສ່ສະຫຼະອື່ນໄດ້ຢູ່ ແຕ່ວ່າເນາະ ເປັນຫຍັງອາຈານຈຶ່ງເວົ້າແບບນີ້? ເວລາທີ່ເນາະ ເຂົາເຈົ້າເອົາ ອີ ມາໃສ່ນີ້ນະ ຕົວ ໄອ ນະ ມາໃສ່ນີ້ເນາະ ອີ ເຮົາຮຽນນຳກັນ ອີ ແມ່ນສະຫຼະ ສະຫຼະ ອີ ແມ່ນບໍ່? ແຕ່ໃນເມື່ອໃດທີ່ມັນມາເຈີກັບ ຈື ຊື ຊື ຕົວນີ້ເນາະ ເພາະວ່າສະຫຼະໃນໂຕມັນຈະເປັນສະຫຼະ ອື ຢູ່ແລ້ວ ໃຫ້ເຮົາອ່ານອອກເປັນ ຈື ຊື ຊື ກໍຄືອ່ານເປັນສະຫຼະ ອື ເດີ. ຄັນເອົາ ອີ ມາໃສ່ນີ້ ອີ ມາໃສ່ນີ້ ອ່ານເປັນສະຫຼະ ອື ເນາະ ສຳຄັນເດີຕົວນີ້ເດີ. ຈັກໜ້ອຍຊິວ່າ ເອົ້າ ອາຈານ ຕົວນີ້ໃສ່ນີ້ ອ່ານວ່າຫຍັງ? ອ່ານວ່າ ຊື ເນາະ. ນີ້ໃສ່ນີ້ອ່ານວ່າ ຈື. ແຕ່ມາເຈີກັບຄືແບບນີ້ ຫຼືວ່າແບບນີ້ ຈະອ່ານວ່າ ຊີ ກັບ ຊີ ເຫັນບໍ່? ມັນຈະແປງເປັນສະຫຼະ ອີ ເນາະ. ເພາະສະນັ້ນໃຫ້ເຮົາຈື່ວ່າສາມຕົວນີ້ ເມື່ອໃສ່ກັບ ອີ ຈະເປັນສະຫຼະ ອີ, ເຈັດຕົວນີ້ໃສ່ກັບ ອີ ຈະເປັນສະຫຼະ ອື ເນາະ. ສຳລັບເຈັດຕົວນີ້ເນາະ ທີ່ເປັນຕົວພິເສດໜ້ອຍໜຶ່ງນີ້ ມີອັນຢາກຖາມອາຈານບໍ່? ມີບ່ອນບໍ່ເຂົ້າໃຈບໍ່? ຈື ຊື ຊື ຣື ຊື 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 ເນາະ. ສຽງທີ່ແຈ້ງກວ່ານີ້ກໍຄືສຽງທີ່ອາຈານສົ່ງໃຫ້ຫັ້ນເນາະ, ເອົາລິງກອບສົ່ງໃຫ້ຫັ້ນແຫຼະ ຢູ່ໃນຢູທູບຫັ້ນ. ມັນຈະເປັນສຽງເຂົາເຈົ້າອັດໄມ ເຂົາເຈົ້າຈະດີເນາະ ແລ້ວຟັງແລ້ວມັນຈະຟັງແຈ້ງ. ແຕ່ຄືອາຈານເວົ້າຕອນນີ້ ມັນເປັນສຽງຜ່ານ ເຂົາເອີ້ນຜ່ານອອນລາຍໄປເນາະ ເປັນການໄລຟ໌ໄປ ມັນຈະດຣອບຄຸນນະພາບຂອງສຽງລົງ. ບາງເທື່ອຟັງກໍຢາກຄ້າຍໆຄືກັນເດີ ແຕ່ວ່າເວລາທີ່ເຮົາມາຟັງຕົວຈິງມັນຈະບໍ່ຄືເດີ. ທຸກຄົນລອງມາສັງເກດເບິ່ງໂລດເນາະ. ຖ້າບໍ່ມີຫຍັງແລ້ວເນາະ ຕົວນີ້ໄປເບິ່ງສະຫຼະ ສະຫຼະປະສົມມັນ ສະຫຼະທີ່ເຮົາຈະໃຊ້ໃນບົດຮຽນບົດທີ 2 ອັນນີ້ເນາະ ແລະ ບົດຕໍ່ໆໄປເດີ. 韻母二 ເນາະ 韻母二 ກໍຄືສະຫຼະຊຸດທີສອງຂອງມັນນີ້ ມັນຈະເອົາສະຫຼະສຽງດຽວຂອງເຮົາແຫຼະມາປະສົມເຂົ້າກັນ ປະສົມເຂົ້າກັນເນາະ. ດຽວອາຈານຈະເອົາລົງມາໃຫ້ເບິ່ງໃຫ້ໝົດເລີຍ. ຈະມີຢູ່ 2 4 6 8 10 12 14 16 17 18 ໂຕ 18 ໂຕ ຕົວນີ້. ຕັ້ງໃຈຟັງເນາະ. ຕົວທີໜຶ່ງອ່ານວ່າ ໂອ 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 ເນາະ. ຖ້າຈະທຽບໃສ່ພາສາລາວເຮົາ ມັນຈະເປັນປະມານນີ້ ຈະມີຕົວ ວ ຄວບທ້າຍພ້ອມ ໂອ ເນາະ. ແຕ່ບາງເທື່ອພາສາລາວເຮົາອາດຈະບໍ່ມີດອກ ອັນສະຫຼະແບບນີ້ເນາະ ແຕ່ອາຈານທຽບໃຫ້ວ່າ ມັນຈະຄວບຕົວ ວ ໜ້ອຍໜຶ່ງເນາະ ເຮົາສາມາດດັດແປງເອົາໄດ້. ໂອ ຕົວນີ້ ໂອ ຕົວນີ້ຕ່າງກັບໂອ ຊື່ໆ ແນວໃດເນາະ. ໂອ ຕົວນີ້ກໍຄືເວລາເຮົາເວົ້າ ເຮົາຈະຫຸບປາກເຂົ້າ ໂອ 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 ຈະອ່ານວ່າ ໂອ ເນາະ ເປັນສະຫຼະ ສະຫຼະກໍຄືສະຫຼະ ໂອ ນີ້ແຫຼະ ສະຫຼະ ໂອ ເຮົານີ້ແຫຼະ. ຕໍ່ໄປຕົວນີ້ຈະອ່ານວ່າ ໂຍ ໂຍ ເພາະວ່າເຮົາທຽບຕົວ ໄອ ນີ້ເນາະ ຕົວ ໄອ ເຮົານີ້ເປັນຕົວ ຍ ຢາ ເລີຍ ເພິ່ນຈະທຽບໃຫ້ແບບນີ້ ກໍຄືຈະອ່ານ ໂຍ ໂຍ ເພາະວ່າ ໂອ ກັບ ອູ ມັນອອກເປັນ ໂອ ເດ້ ຈະຄ້າຍໆກັບແບບນີ້ ໂຍ ໂຍ ສະຫຼະນີ້ອ່ານວ່າ ໂຍ ເນາະ ນີ້ກໍອ່ານວ່າ ໂຍ ຄືກັນ ແຕ່ໃນຄວາມເປັນຈິງແລ້ວເນາະ ທຽບໃສ່ພາສາລາວເຮົາ ທຽບໃສ່ພາສາລາວເຮົາຈະເປັນສະຫຼະ ອິວ ຈະເປັນສະຫຼະ ອິວ ແຕ່ພະຍາຍາມອອກໃຫ້ມັນ ໂຍ ທາງທ້າຍອອກພ້ອມເນາະ ໂຍ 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 ສົມມຸດເນາະ ອາຈານຈະຍົກຕົວຢ່າງຂຶ້ນມາ ເຊັ່ນວ່າເຮົາເອົາ ຊີ ຕົວ ຊ ແມ່ນບໍ່ ມາບວກກັບ ໂຍ ຈະອ່ານວ່າ ຊຽວ ຖ້າເປັນພາສາລາວເຮົາຈະອ່ານວ່າ ຊິວ ແມ່ນບໍ່ ຊຽວ ສະຫຼະ ອິວ ທຳມະດາເລີຍ ແຕ່ຈີນກໍ ອິວ ຄືກັນເນາະ ແຕ່ມັນ ອິວ ອອກ ໂຍ ໂຍ ທາງທ້າຍພ້ອມ ຈະເປັນ ຊຽວ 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 ໂວ ພ້ອມ ໂວ ພ້ອມທາງທ້າຍ ຊຽວ ຊຽວ ທີ່ແປວ່າ ທີ່ແປວ່າສ້ອມແປງເນາະ. ອັນນີ້ຄືຍົກຕົວຢ່າງຂຶ້ນມາໃຫ້ເບິ່ງເນາະ ຊຽວ ເນາະ ໂຍ ແລ້ວເວລາທີ່ເຂົາເຈົ້າໃສ່ເນາະ ຈະໃສ່ຕົວນີ້ເດີ ຕົວຢູ່ໃນວົງເລັບນີ້ເດີ ຕົວທາງໜ້ານີ້ບໍ່ໄດ້ໃສ່ເນາະ ທາງໜ້ານີ້ບໍ່ໄດ້ໃສ່ ໃສ່ແຕ່ຕົວຢູ່ວົງເລັບນີ້ເນາະ ຊຽວ ເປັນສະຫຼະດຽວກັນເນາະ ສະຫຼະດຽວກັນ. ຕໍ່ໄປ ຕົວທີສອງເນາະ ຕົວແຖວທີສອງເນາະ ອາ ກັບ ເນີ ງ່າຍໆເລີຍຕົວນີ້ ອາ ກັບເນີ ເປັນອານເນາະ ສະຫຼະອານເຮົາ ອານ ອານ ອານເນາະ ອານຕົວນີ້ເນາະ ອານຕົວນີ້ ດຽວບັດລະຈຶ່ງຄ່ອຍໄປຍົກຕົວຢ່າງມັນ ອານ ງ່າຍໆ ຕໍ່ໄປ ຕໍ່ໄປຕົວນີ້ຈະເປັນສະຫຼະຫຍັງ? ຕົວນີ້ເນາະ ຈະອ່ານອອກເປັນຕົວຍໍຄືເກົ່າ ອ່ານອອກເປັນຕົວຍໍຄືເກົ່າ ແຕ່ວ່າເວລາອ່ານອອກສຽງ ມັນຈະອ່ານອອກວ່າແຢນ ແຢນ ແຢນເນາະ ຈະອອກເປັນຢຽນ ຢຽນ ເປັນສະຫຼະອຽນເຮົານະເນາະ ແຕ່ມັນອອກເປັນຕົວຍໍກ່ອນ ເພາະສະນັ້ນຕົວນີ້ຈະອອກເປັນສະຫຼະອຽນເຮົາ ສະຫຼະອຽນ ຢຽນ ຢານເນາະ ອອກເປັນຢານແດ່ ອອກເປັນແຢນແດ່ ແບບມັນປະສົມກັນໜ້ອຍໜຶ່ງເນາະ ປະສົມກັນໜ້ອຍໜຶ່ງ ແລ້ວຕອນນີ້ດຽວອາຈານຈະມາອະທິບາຍຕື່ມເດີ ຕອນນີ້ດຽວອາຈານຈະມາອະທິບາຍຕື່ມ ເອົາຕົວຕໍ່ໄປກ່ອນ ຕົວງ່າຍໆໄປກ່ອນເນາະ ຕົວນີ້ຕິດໜີ້ໄວ້ກ່ອນ ແລ້ວເມື່ອຕົວນີ້ຈຶ່ງມາອະທິບາຍມັນຕື່ມຕາມຫຼັງເນາະ ຕໍ່ໄປແມ່ນຕົວທີໜຶ່ງ ສອງ ສາມ ສີ່ ຫ້າ ຕົວທີຫ້າ ອ່ານວ່າວານ ວານ ວານເນາະ ວານ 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 ພາສາລາວເຮົາແນວໃດ? ກໍຄືວານແບບນີ້ເລີຍນີ້ ເປັນສະຫຼະ ສະຫຼະວານ ວານ ວານ ວານເນາະ ສົມມຸດເນາະ ຍົກຕົວຢ່າງໃຫ້ມາຕົວໜຶ່ງເນາະ ວານນີ້ ອາຈານຈະເອົາຢູ່ນີ້ເດີ ຢູ່ນີ້ເດີ ຕົວຢ່າງເນາະ ເທີ ເທີ ກໍຄືຕົວທໍທຸງເຮົາເນາະ ເທີເນາະ ແລ້ວມາບວກກັບວານ ສະຫຼະວານ ວານ ໃສ່ສຽງທີໜຶ່ງ ມັນຈະອ່ານວ່າທວານ ບໍ່ແມ່ນທະວານໃດ ທວານ ຈີນກໍຈະອ່ານທວານເນາະ ຫຼືວ່າສຽງນີ້ບໍ່ໄດ້ ເອົາສຽງ ເອົາສຽງນີ້ເອົາຊະ ເອົາສຽງສອງ ຖວານ ຖວານ ກໍຄືເອົາຕົວທໍມາໃສ່ກໍໄດ້ ຖວານ ຖວານທີ່ແປວ່າ ມັນກໍຈະມີຫຼາຍຄຳສັບເນາະ ຖວານເນາະ ແຕ່ອາຈານຈະຍົກຖວານຕົວນີ້ກໍຄື ຖວານທີ່ເປັນກຸ່ມ ກຸ່ມ ຫຼືວ່າກ້ອນເນາະ ກຸ່ມຄົນ ກ້ອນຄົນຫຍັງນີ້ເນາະ ກຸ່ມກ້ອນເນາະ ເຂົາເຈົ້າຈະເອີ້ນວ່າກຸ່ມກ້ອນ ກຸ່ມກໍໄດ້ ກຸ່ມຄົນອີ່ຫຍັງຕ່າງໆ ຈະເອີ້ນວ່າຖວານ ຖວານ ຖ້າໃນສັບການທະຫານເນາະ ຖວານເພິ່ນຈະເອີ້ນວ່າກອງພັນໃຫຍ່ ກໍຄືມີຄົນຫຼາຍໆຄົນ ຄົນ 500 600 ຄົນຂຶ້ນເມືອ ເພິ່ນຈະເອີ້ນວ່າກອງພັນເນາະ ໃນສັບທະຫານກໍມີຄຳວ່າຖວານຄືກັນ ຂຽນຄືກັນເນາະ ຖ້າແປພາສາຄົນເຮົາທົ່ວໄປ ບໍ່ແມ່ນຂອງທະຫານເນາະ ຈະເອີ້ນວ່າກຸ່ມ ກຸ່ມກໍຄືຖວານ ເຊັ່ນວ່າ ຈະມີຄຳວ່າ ຈີຖວານ ເວົ້າໄປໄກເນາະ ຈີ ຈີຖວານ ອັນນີ້ຄືອາຈານຢາກໃຫ້ຮູ້ຕົວຢ່າງຂອງການອ່ານອອກສຽງຊື່ໆເດີ ໂຕອື່ນ ຄຳສັບອື່ນລະເຮົາຈຶ່ງຄ່ອຍ ບໍ່ຕ້ອງວ່າ ໂອ້ ມັນຄືຊິຍາກແທ້ອາຈານ ຄຳສັບນີ້ ບໍ່ຕ້ອງໄປຄິດເຖິງເນາະ ໃຫ້ຄິດເຖິງແຕ່ຕົວຢ່າງມັນຊື່ໆເນາະ ອັນນີ້ອ່ານວ່າ ຈີ ຈີເນາະ ສຽງທີສອງ ຈີ ຈີຖວານ ກໍຄື ກຸ່ມ ກໍຄືກຸ່ມ ເຊັ່ນວ່າບໍລິສັດອີ່ຫຍັງທີ່ມັນຈະເວົ້າວ່າ ບໍລິສັດອີ່ຫຍັງ ອີ່ຫຍັງກຸ່ມເນາະ ກໍຄືຈີຖວານຕົວນີ້ແຫຼະ ທີ່ເປັນບໍລິສັດເນາະ ຈີຖວານກໍຄືກຸ່ມ ກຸ່ມບໍລິສັດເນາະ ຈີຖວານ ຖວານ ຖວານ ມັນອອກຫວານ ຫວານເນາະ ເພາະວ່າຕົວນີ້ເປັນອະ ວານເດ້ ສະຫຼະຕໍ່ໄປເປັນສະຫຼະຫຍັງນີ້? ຢວນ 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 ມັນອອກເປັນ ຍ ເພາະວ່າຕົວນີ້ອ່ານວ່າ ຍ ແລ້ວຕົວນີ້ອອກ ອານເນາະ ຢວນ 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 ມັນຈະອ່ານວ່າ ຢວນ ຢວນ ຕົວນີ້ອາຈານບໍ່ມີພາສາລາວເນາະ ບໍ່ມີສະຫຼະພາສາລາວຈະມາທຽບໃຫ້ເນາະ ຢວນ ຢວນ ມີແຕ່ເຮົາເອົາໄປເບິ່ງປະໂຫຍກຕົວຈິງຂອງມັນກໍໄດ້ເນາະ ຕົວຢ່າງກ່ອນກໍໄດ້ ຢວນນີ້ເນາະ ຢວນນີ້ ສະຫຼະຕົວນີ້ມັນກໍຈະໄປກັບບາງໂຕເດີ ມັນຈະບໍ່ມີຄົບທຸກໂຕເນາະ ສົມມຸດວ່າ ປົວ ພົວ ມົວ ຊີ້ ມັນກໍຈະໄປກັບພວກນີ້ບໍ່ໄດ້ ສ່ວນຫຼາຍມັນຈະໄປກັບສະຫຼະນີ້ ມັນຈະມີສະຫຼະຫຍັງ ກໍຄືມັນຈະມີຕົວຫຍັງ ໂຕທີ່ເຮົາບໍ່ທັນໄດ້ຮຽນເນາະ ອີ ອູ ເນາະ ອີ ຕົວນີ້ ຫຼືວ່າຈີກໍໄດ້ ຈີ ຈີມັນກໍຈະໄປນຳເໝືອນກັນ ຈີເນາະ ຈີ ຈີມັນຈະໄປນຳ ສຽງທີໜຶ່ງອ່ານວ່າ ຈວນ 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 ອອກວ່າ ຈວນ ວຽນ ຈວນ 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 ເນາະ. ແຕ່ທີ່ຈິງແລ້ວເຂົາເຈົ້າບໍ່ຂຽນແບບນີ້ເດີ ເຮົາຍັງບໍ່ທັນຮຽນຮອດເນາະ ວ່າຂຽນແນວໃດເນາະ. ອັນນີ້ອາຈານຂຽນຕົວຢ່າງໃຫ້ເບິ່ງຊື່ໆເດີ ຈວນ ເນາະ ມັນຈະອອກ ຈ ແລ້ວກໍວຽນທາງທ້າຍ ເປັນສະຫຼະ ວຽນ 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 ເນາະ. ດຽວທວນຄືນໃຫ້ເບິ່ງໃໝ່ຕື່ມເນາະ. ຕົວທີໜຶ່ງ ໂອ ໂອ ເນາະ ຕົວນີ້ເປັນ ໂຍ ໂຍ ອານ ອານ ຢານ ຢານ ຢວນ ອັນນີ້ເອີ້ນ ວານ ວານ ຢວນ ຢວນ. ຕໍ່ໄປຕົວນີ້ຈະງ່າຍກວ່າແຫຼະ ອັນທາງລຸ່ມຈະງ່າຍກວ່າຕົວເທິງແຫຼະເນາະ ຈະງ່າຍກວ່າ. ຕົວນີ້ກໍຄືສະຫຼະ ອ່ານອອກເປັນແບບນີ້ ເອີນ ເນາະ ເປັນສະຫຼະເອີນ ເອີນ ເອີນ. ຕໍ່ໄປເປັນ ອິນ ອິນ ເປັນສະຫຼະອິນເຮົາ ອິນ. ຕົວນີ້ງ່າຍໆເດີ ແບບທຽບໃສ່ສະຫຼະອັນ ຄືຖ້າໃຜຮູ້ໂອເກະເຮົານະ ໂອເກະເຮົາງ່າຍໆເລີຍຕົວນີ້ ກໍຄືເອີນກັບອິນ ເອີນກັບອິນ ເອີນ ອິນ ເນາະ ແລະ ຕົວນີ້ອ່ານວ່າ ເວິນ ເວິນມາແຕ່ໃສ ກໍຄື ອູ ນີ້ ທຽບເປັນຕົວວໍບໍ່ ແຕ່ລະເທື່ອເຮົາຈະອ່ານຕົວວໍຂຶ້ນໜ້າເນາະ ອູ ຕົວນີ້ເນາະ ແລ້ວກໍສະຫຼະເອີນຕົວນີ້ຈະອ່ານວ່າ ເວິນ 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 ແຕ່ເຂົາເຈົ້າຫຍໍ້ລົງເນາະ ໃຫ້ມັນເຫຼືອແຕ່ຕົວນີ້ ເປັນສະຫຼະຫຍັງ? ສະຫຼະອຸ່ນເຮົານີ້ແຫຼະ ສະຫຼະອຸ່ນເນາະ ສະຫຼະອຸ່ນ ແຕ່ວ່າອອກຕົວວໍນຳເດີ ເວິນ ເວິນ ອູ ເວິນ ເວິນ ແຫຼະ ເວິນເນາະ. ເວລາໄປໃຊ້ເນາະ ເວລາເອົາໄປໃຊ້ ຍົກຕົວຢ່າງ ຕົວຢ່າງດັ່ງກ່າວເບິ່ງນີ້ຄືກັນ ຊື່ ຊື່ ເຮົາຮຽນເມື່ອກີ້ນີ້ ຊື່ ສະຫຼະເວິນເນາະ ອ່ານວ່າ ເຊີນ ປົກກະຕິຖ້າເຮົາອ່ານໃສ່ສະຫຼະອູນເຮົາ ມັນຈະອອກຄຳວ່າ ຊຸນ ແມ່ນບໍ່? ຊຸນ ຊຸນເນາະ. ແຕ່ທີ່ນີ້ຢາກໃຫ້ມັນຄືສຳນຽງຈີນ ເຮົາຕ້ອງອອກເວິນພ້ອມທາງທ້າຍ ເຊີນ ເວິນ ຈັ່ງຊີ້ນະ ມີຄຳວ່າເວິນພ້ອມ ເຊີນ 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 ຕົວນີ້ ເຊີນຫຍັງ? ເຊີນທຽນ ເຊີນທຽນ ກໍຄືກຸດຈີນເນາະ ບຸນກຸດຈີນເຂົາລະ ເຊີນທຽນ ຫຼືວ່າຈະແປອີກຢ່າງໜຶ່ງກໍຄືລະດູໃບໄມ້ປົ່ງ ເຊີນທຽນເນາະ ເຊີນທຽນ ເວິນເນາະ ຕົວນີ້ອ່ານວ່າເວິນ ເອີນ ອິນ ເວິນ ແລະຕົວນີ້ ເພິ່ນຈະອ່ານອອກ ວິນ ວິນ ວິ ວິນ ອອກເປັນ ວິນ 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 ເອີນ ອິນ ວິນ. ຕໍ່ໄປເນາະ ແຖວທີສີ່ເຮົາ ແຖວທີສີ່ ແຖວທີສີ່ນີ້ເນາະ ຄ້າຍໆກັບຕົວເທິງນີ້ເລີຍ ຄ້າຍໆກັບໝໍນີ້ເນາະ. ເປັນຫຍັງຈັ່ງວ່າຊັ້ນເນາະ? ກະຕື່ມແຕ່ຕົວເກີທາງທ້າຍ ອອກສຽງຄືກັນເລີຍ. ແລ້ວຕົວນີ້ເນາະ ຕົວນີ້ກໍຄື ຖ້າປົກກະຕິເນາະ ອາ ກັບຫຍັງນີ້ ຖ້າປຽບເປັນພາສາເຮົານີ້ເນາະ ມັນຈະເປັນ ທາງໜ້າຈະເປັນສະຫຼະອາແລ້ວເນາະ ສຸດທ້າຍກໍຄືຕົວງໍເນາະ NG ເນາະ NG ເປັນຕົວງໍເລີຍເດີ ກໍຄືອ່າງ ເປັນສະຫຼະອ່າງ ອ່າງ ອ່າງເນາະ ອ່ານອອກສຽງວ່າອ່າງ ຕໍ່ມາກໍເຊັ່ນກັນເນາະ ຕົວ i ເປັນຕົວຍໍ ອ່ານວ່າຢ່າງ ອ່ານວ່າຢ່າງ ແຕ່ສະຫຼະທີ່ຈິງແລ້ວຈະເປັນສະຫຼະອຽງ ສະຫຼະອຽງເນາະ ຢ່າງ ຢ່າງ ອ່ານຢ່າງເນາະ ແຕ່ໃສ່ສະຫຼະເປັນສະຫຼະອຽງ ຢ່າງ ຢ່າງເນາະ ອ່າງ ຢ່າງ ແລະ ຫວ່າງ ຕົວນີ້ສາມາດຂຽນແບບນີ້ໄດ້ ກໍຄືສະຫຼະຫວ່າງ ເຊັ່ນຕົວ ກ ອ່ານເປັນກວ້າງເນາະ ຫວ່າງ ຫວ່າງ ອ່ານວ່າຫວ່າງ ຫວ່າງ ຫວ່າງ ທວນຄືນໃຫ້ຄືນເທື່ອໜຶ່ງ ອ່າງ ຢ່າງ ຫວ່າງ ຫວ່າງເນາະ. ດຽວລຶບຕົວນີ້ອອກ ດຽວຈະສັບສົນ. ຈະຈົ່ງໄວ້ຕັ້ງແຕ່ເນາະ ປະມານນີ້. ຕໍ່ໄປ ຕົວນີ້ເນາະ ສະຫຼະເນາະ ສະຫຼະເອິງ ຄ້າຍໆກັບຕົວນີ້ ຕື່ມແຕ່ G ໃສ່ ກໍຄືປ່ຽນຈາກຕົວ ນ ອອກມາເປັນຕົວ ງ ຄືເກົ່າ ກໍຄືສະຫຼະເອິງ ເອິງ ອ່ານວ່າເອິງ ຕົວນີ້ເດີ ເອິງ ເອິງເນາະ ເອິງ. ຕໍ່ໄປເປັນອີງ ອີງ ອີງ ເອິງ ອີງ ແລະ ຕົວນີ້ເປັນເວິງ ເວິງ ເວິງ ມີຕົວ ວ ພ້ອມ ເວິງ ແຕ່ທີ່ຈິງແລ້ວສະຫຼະບ້ານເຮົາບໍ່ມີດອກແບບນີ້ເນາະ ຄຳວ່າເວິງເນາະ ກໍຄືຂຽນແບບນີ້ເນາະ. ແຕ່ສ່ວນຫຼາຍຕົວນີ້ບໍ່ຄ່ອຍໄດ້ໃຊ້ປານໃດເນາະ ອາຈານບໍ່ທັນເຄີຍເຫັນປານໃດເນາະ ບໍ່ທັນຄ່ອຍເຫັນໄດ້ໃຊ້ປານໃດ ຄືຄຳວ່າສະຫຼະເວິງຕົວນີ້ບໍ່ຄ່ອຍໄດ້ເຫັນປານໃດ ແຕ່ມັນກໍມີຢູ່ເນາະ ມີຢູ່ ມີຢູ່ ແລະ ສອງຕົວສຸດທ້າຍ ສອງຕົວສຸດທ້າຍ ກໍຄື O ກັບ ອັນນີ້ O ກັບຕົວ ງ ເນາະ ກະອ່ານວ່າຈັ່ງໃດ? ອ່ານວ່າໂອງ ໂອງ ໂອງ ສະຫຼະດຽວເລີຍ ໂອງ ໂອງ ໂອງເນາະ ແລະ ສຸດທ້າຍກໍຄື ຍົງ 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 ຍົງໃນນີ້ເນາະ ຍົງໃນນີ້ ຍົງໃນນີ້ ສະຫຼະຢູ່ພາສາລາວເຮົາບໍ່ມີເນາະ ສະຫຼະພາສາລາວເຮົາບໍ່ມີ ມັນຈະມີ ມັນຈະທຽບແບບໃດກໍທຽບບໍ່ໄດ້ເນາະ ອາຈານບໍ່ຊ່າງຊິທຽບເນາະ ແຕ່ວ່າສາມາດອ່ານອອກສຽງແບບນີ້ໄດ້ ອາຈານຈະຍົກຕົວຢ່າງໃຫ້ເບິ່ງເນາະ ເບິ່ງຢູ່ນີ້ ເຊັ່ນວ່າ ຊີ ເນາະ ແຕ່ສະຫຼະນີ້ ອ່ານວ່າ ໂສງ ໂສງ ເນາະ ບໍ່ແມ່ນໂສ ບໍ່ແມ່ນໂສງທຳມະດາເນາະ ບໍ່ແມ່ນອ່ານວ່າໂສງ ຈະເປັນ ຊີໂຢງ ເປັນໂຢງພ້ອມລົງທ້າຍເນາະ ໂສງ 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 ທີ່ແປວ່າໝີ ຕົວໝີ ໂສງ ອ່ານຕົວນີ້ເນາະ ກໍຄື ແຕ່ຖ້າອ່ານແຕ່ໂຕມັນເອງຈະອ່ານວ່າ ຍົງ ຍົງ ສະຫຼະໂອເນາະ ຍົງ ຍົງ ຂຽນບໍ່ງາມປານໃດ ດຽວອາຈານຂຽນໃຫ້ໃໝ່. ຍົງ ຈະເປັນແບບນີ້ ທັນຢູ່ບໍ່? ຢາກໄວໜ້ອຍໜຶ່ງບໍ່? ເບິ່ງ ດຽວອາຈານທວນຄືນໃຫ້ຄືນເນາະ ທວນຄືນໃຫ້ຄືນ ລຶບໂຕທີ່ມັນບໍ່ແມ່ນສະຫຼະເຮົາອອກເນາະ ຈຶ່ງບໍ່ສັບສົນ. ດຽວອາຈານຈະອ່ານທວນຄືນໃຫ້ເນາະ. ຕົວທີໜຶ່ງອ່ານວ່າ ໂອ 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 ທີສອງອ່ານວ່າ ໂຍ ໂຍ ຕໍ່ໄປອ່ານວ່າ ອານ ອານ ຍານ ຍານ ນະ ຕໍ່ໄປເນາະ ອ່ານວ່າ ວານ ວານ ແລະ ຢວນ ຢວນ ເອິນ ເອິນ ອິນ ອິນ ເວິນ ເວິນ ວິນ ວິນ ອາງ ອາງ ຢາງ ຢາງ ວາງ ວາງ ເອິງ ເອິງ ອິງ ອິງ ເວິງ ເວິງ ໂອງ ໂອງ ຍົງ ຍົງ ໂອງຍົງເນາະ. 18 ໂຕ 18 ສະຫຼະນີ້ເນາະ. ມາຮອດນີ້ເກືອບຈະໝົດແລ້ວໄດ໋ ສະຫຼະມັນເດ້ ສະຫຼະຂອງພິນຢິນມັນນີ້ເນາະ ພິນຢິນຈີນນີ້ ເກືອບຈະໝົດທຸກໂຕແລ້ວເນາະ ທີ່ເຮົາຮຽນເດີ. ສຳລັບໂຕນີ້ມີບ່ອນໃດບໍ່ເຂົ້າໃຈບໍ່? ບໍ່ທັນບໍ່ເນາະ? ເພາະວ່າອາຈານຄິດວ່າ ເມື່ອກີ້ນີ້ອາຈານອະທິບາຍໄວໂພດເນາະ ຄິດວ່າອະທິບາຍໄວໂພດ ບໍ່ທັນບ່ອນໃດເນາະ ໃຫ້ຖາມອາຈານເດີ ບໍ່ທັນບ່ອນໃດ ມີບໍ່? ອາຈານອ່ານຄືນໃຫ້ຟັງແດ່. ໂອເຄເນາະ ອ່ານຄືນອີກເທື່ອໜຶ່ງເນາະ ອ່ານຄືນອີກເທື່ອໜຶ່ງ. ໂຕນີ້ອ່ານວ່າ ໂອ ໂອ. ຕໍ່ໄປອ່ານວ່າ ໂຍ ໂຍ ໂຍ. ອານ ອານ ຢານ ຢານ ວານ ວານ ຢວນ ຢວນ ເອິນ ເອິນ ອິນ ອິນ ເວິນ ເວິນ ວິນ ວິນ ອາງ ອາງ ຢາງ ຢາງ ວາງ ວາງ ເອິງ ເອິງ ອິງ ອິງ ເວິງ ເວິງ ໂອງ ໂອງ ໂຍງ ໂຍງ. ເປັນຈັ່ງໃດບາດນີ້? ລອງອ່ານເບິ່ງເນາະ ລອງອ່ານເບິ່ງ. ອາຈານຄິດວ່າລອງມາອ່ານເບິ່ງດີກວ່າ ຈະດີກວ່າຟັງ. ແບບວ່າເຮົາມາອ່ານເບິ່ງແລ້ວມັນ ບາງເທື່ອເຮົາຢ້ານເຮົາເຂົ້າໃຈຜິດກໍມີເນາະ ຫຼືວ່າເຂົ້າໃຈຖືກຫຼືບໍ່ເນາະ. ມາອ່ານເບິ່ງ ໃຫ້ມັນຖືກ ອາຈານກໍຈະບອກວ່າຖືກ ຖ້າມັນຜິດເນາະ ເຮົາກໍຈຶ່ງໄດ້ແກ້ໄຂນຳກັນເນາະ. ລອງມາອ່ານເບິ່ງ ຂໍຄົນມາອ່ານເບິ່ງຈັກຫ້າຄົນ ຫ້າຄົນ. ໃຜເນາະຈະມາອ່ານທັງ 19 ຄົນນີ້ເນາະ ມີບໍ່? ໂອເຄ ຜູ້ຊື່ວອນ ວອນມາແລ້ວເນາະ ວອນ ທິມมี่ ຈອມ ມາອີກສອງຄົນ ອີກສອງຄົນ ຜູ້ໃດແດ່? ສົມພອນ ອາຈານ ມາເລີຍເນາະ. ເມື່ອກີ້ນີ້ຈັກຄົນແຫຼະ? ຫ້າຄົນແລ້ວເນາະ ຫ້າຄົນແລ້ວ. ເມື່ອກີ້ນີ້ອາຈານບອກໃຫ້ໃຜເປີດໄມ ເມື່ອກີ້ຄືບໍ່ເຫັນເປີດ? ນ້ອງ ຊື່ຫຍັງເກາະ? ວອນ ມາເລີຍເນາະ ມາເລີຍ ຊື່ຫຍັງກໍຕາມເນາະ. ອ່ານກ່ອນ ອ່ານກ່ອນ. ສະຫຼະທີໜຶ່ງເນາະ ອ່ານວ່າຫຍັງໂຕນີ້? ໂອງ ຖືກຕ້ອງແລ້ວໂຕນີ້ເນາະ. ຕຸ້ຍລະ ໂຍ ແມ່ນ. ມີສອງຄົນອ່ານບໍ່ນີ້? ແມ່ນ. ຕົວເລັກກັບໃຜ? ຕົວເລັກກັບວອນ. ແມ່ນ. ເອົາຜູ້ໜຶ່ງກ່ອນ ເອົາຜູ້ໜຶ່ງກ່ອນກໍໄດ້ເນາະ ເອົາວອນກ່ອນກໍໄດ້ ຜູ້ຊື່ວອນກ່ອນ ມາເລີຍ ເອົາໃໝ່ວອນ. ໂອ. ຖືກຕ້ອງ. ຕຸ້ຍລະ ຕຸ້ຍ. ຕໍ່ໄປ ອິວ. ໂຍ ໂຍ. ແມ່ນ. ໂຍ. ຕໍ່ໄປ ໂຍ ອັນ. ຕໍ່ໄປ ຢຽນ. ຢານ ຖືກຕ້ອງແລ້ວ ຕໍ່ໄປ ຢານ ວານ. ວານ ຖືກຕ້ອງ. ເຈ້ເກີນະ ຕົວນີ້ເດ້ ຢວນ ຢວນ ຢວນ. ເຮີງເຫົາ ເຮີງເຫົາ. ເອິນ. ເອິນ ຖືກຕ້ອງ. ເອິນ ອິນ. ເວິນ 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 ຫຼືວ່າອຸ່ນກໍໄດ້ເນາະ ເວິນ ຫຼືວ່າຄັນສະຫຼະເຮົາຈະແມ່ນສະຫຼະອຸ່ນ ສະຫຼະເພິ່ນເອີ້ນວ່າເວິນ ເວິນ. ຕໍ່ໄປ ວິນ. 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 ໂຕ ວິນ ຢູ ຢູກ່ອນເນາະ ຢູຕົວໜ້ານີ້ກ່ອນ ແລ້ວກໍອອກ ວິນ ຖືກຕ້ອງ ໄປ ວິນ ອັງ ອຽງ ວາງ ເອິງ ອິງ ເວິງ ອົງ ອີຍົງ. ອັນນີ້ອ່ານວ່າໂຢງເລີຍ ບໍ່ມີອີເນາະ ໂຢງເລີຍ ໂຢງ. ໂຢງ. ໃຫ້ທຸກຄົນສັງເກດເດີ ສຳລັບຕົວໃດທີ່ເປັນຕົວໄອຢູ່ນີ້ ເຫັນບໍ່? ຕົວໄອ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເນາະ ມັນຈະອອກເປັນຕົວຍໍຢາໝົດເລີຍ. ກໍຄືເນາະ ໃນສະຫຼະເນາະ ໃນສະຫຼະ ຕົວນີ້ຈະມາເພີ່ມເນາະ ໃນສະຫຼະເນາະ ຕົວອີນີ້ຈະເທົ່າກັບຕົວຍໍຢາເດີ ແລະ ອູ ຈະເທົ່າກັບຕົວວໍວີ ຈະເທົ່າກັບຕົວວໍວີ. ເພາະສະນັ້ນ ເວລາທີ່ເຮົາອ່ານປຶບເນາະ ຄືຕົວນີ້ ເຮົາຈະອ່ານວ່າ ຢານ ຢານ ເຫັນບໍ່? ເພາະວ່າຕົວນີ້ເປັນສະຫຼະອ່ານ ຕົວນີ້ເປັນຕົວຍໍ ອ່ານວ່າຢານເນາະ. ຕົວນີ້ເປັນຕົວວໍ ຕົວນີ້ເປັນສະຫຼະອ່ານ ອ່ານວ່າວານເນາະ ວານ. ເຫັນບໍ່? ຈະອ່ານປະມານນີ້ເນາະ. ຂອບໃຈວອນເນາະ ເມື່ອກີ້ເນາະ ຂອບໃຈຫຼາຍໆເນາະ 谢谢你 谢谢你. 下一个 ຄົນຕໍ່ໄປ ທິມมี่ ອາຈານຈະເອົາຕາມມືຢູ່ນີ້ເລີຍ ທິມมี่. ໂດຍອາຈານ. ທິມมี่ 开始 ເລີ່ມເນາະ. ໂອ ໂຢ ຖືກຕ້ອງ. ອານ ຢານ ວານ ຢວນ ເອິນ ຢິນ ອູນ. ຕົວນີ້ສັງເກດເນາະ ອັນນີ້ອູກັບຫຍັງ? ເອິນເນາະ. ຕົວອູເປັນຫຍັງ? ເປັນຕົວວໍແມ່ນບໍ່? ຈະອອກສຽງວ່າ ເວິນ ຖືກຕ້ອງ. ຢິນ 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 ອັງ ຢາງ ວາງ ເອິງ ຢິງ ອິງ ອິງ. ຕົວນີ້ເດ? ເວິງ ເວິງ ຖືກຕ້ອງເນາະ ເວິງ. ອົງ ແລະສຸດທ້າຍ ຍົງ. ເຮີງເຫົາ ເຮີງເຫົາເນາະ ດີຫຼາຍ ດີຫຼາຍ 谢谢 ທິມมี่. ຕໍ່ໄປແມ່ນໃຜເນາະ? ຈອມ ຈອມ ຈອມບໍ່ ຫຼື ຈອມ? ຈອມມະນີບໍ່? ແມ່ນຈອມມະນີແທ້ບໍ່? ອາຈານເດົາໄປຊື່ນີ້. ຈອມໃຈ. ເອີ ຄິດວ່າຈອມມະນີຊະດອກ. ອ້າວ ຈອມໃຈຊັ້ນ. ໂດຍ ໂອ້ຍ. ໂອ ບໍ່ແມ່ນ ໂອ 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 ວ່າອາຈານ. ໂອ ໂອລະນໍນະ ໂອ. ອໍ ໂອ ໂຍ ອານ ຍານ ວານ ຢວນ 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 ເອີນ. ເກັ່ງຫຼາຍ. ອິນ ເວນ ຖືກບໍ່ອາຈານ ຕົວນີ້ ເວນ ຕົວນີ້ ເວິນ ຖືກແລ້ວເນາະ ເວິນ ຖືກແລ້ວ ເວິນ ວິນ ຖືກແລ້ວ ຕໍ່ໄປ ອັງ ຢາງ ວາງ 很好 很好 ເກັ່ງຫຼາຍເນາະ. ເອິງ ອິງ ເວິງ ອົງ ຍົງ ຍົງ ອົງຍົງເນາະ ອົງຍົງ. ຂອບໃຈ 谢谢 ຈອມໃຈ ຈອມໃຈເນາະ ຄິດວ່າຫຍັງ ຈອມມະນີຊະເນາະ. ຕໍ່ໄປແມ່ນໃຜເນາະ ແມ່ນນ້ຳຕານເນາະ ນ້ຳຕານ. ໂອ ໂຍ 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 ອານ ຖືກຕ້ອງ ຕໍ່ໄປ ຢານ ວານ ນີ້ເດ້ ອາຈານ ບໍ່ໄດ້ ຕົວນີ້ອ່ານວ່າ ຢວນ ບໍ່ໄດ້ ຟັງສຽງອາຈານເນາະ ອ່ານວ່າ ຢວນ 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 ຖືກແລ້ວເນາະ ຢວນ ຖືກຕ້ອງ ຖືກຕ້ອງ. ເອີນ ເອີນ ອິນ ເກັ່ງຫຼາຍເນາະ. ເວີນ ເວີນ ວິນ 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 ເກັ່ງຫຼາຍ ຖືກແລ້ວ. ອາງ ເຮົາ ອາງ 很好 ຕົວນີ້ເດ້ ຢາງ ຢາງ ວາງ ເອິງ ເອິງ 很好 很好 ອິງ ອິງ ຖືກຕ້ອງ 对了 对了 很好 这个呢 ອັນນີ້ເດ້ ເວິງ 下一个 ຕໍ່ໄປເນາະ ອົງ 最后一个 ອັນສຸດທ້າຍແລ້ວ ຍົງ ຍົງເນາະ ຍົງ ຂອບໃຈນ້ຳຕານເດີ 谢谢 谢谢小唐 ນ້ຳຕານເນາະ ນ້ຳຕານພາສາຈີນຈະເອີ້ນວ່າ ถาง ດຽວອາຈານຈະໃຫ້ກ່ອນ ຈະໄດ້ລືມ ถาง ถาง ທີ່ແປວ່ານ້ຳຕານເນາະ ພິນຢິນມັນຈະແມ່ນແບບນີ້ ຄື ອາງ ເຫັນບໍ່? ມີສະຫຼະອາງເທົ່ານີ້ ເຫັນບໍ່? ອາງ ແລ້ວກະສຽງສອງ ອ່ານວ່າ ถาง ເນາະ ถาง ถาง ທີ່ແປວ່ານ້ຳຕານ 小唐 ເນາະ. ຕໍ່ໄປ ເອົາຜູ້ສຸດທ້າຍ ເອົາ ກາເລຍ ມາ ເລີ່ມເລີຍເນາະ. ເອົາຍັງຕົວເລັກສຸດທ້າຍ ຕົວເລັກກໍໄດ້ ກາເລຍກ່ອນ. ຕົວນີ້ອ່ານວ່າໃດ? ເອົາ ເອົາ ເຍົາ ອັນ ຢັນ ວັນ ເວນ ເອິນ ເຮີ້າ ອິນ ເວິນ ເຮີ້າ ເວນ ວິນ ເວນ ຮອດບໍ່ໄດ້ແຫຼະ ບໍ່ນີ້ບໍ ບໍ່ນີ້ເດ້ເນາະ ວິນ ມັນຈະໄດ້ອ່ານວ່າວິນ ເວນ ຮອດແຖວນີ້ແຫຼະບໍ? ໄປຕໍ່ ອ່ານວ່າອາຈານ ເອົາໃໝ່ ເອົາແຖວນີ້ໃໝ່ກ່ອນ ອາຈານຍັງສັບສົນກັບຕົວເອງຢູ່ເມື່ອກີ້ນີ້ ເອົາຕົວນີ້ ເອົາຕົວນີ້ໃໝ່ ອັນ ຢັນ ວັນ ເວນ ຕົວນີ້ບັດນີ້ ຖືກຕ້ອງແລ້ວເນາະ ຕົວນີ້ເດ້ ເວິນ ແມ່ນບໍ່? ຕົວນີ້ອ່ານວ່າອິນ ອິນ ອິນ ເວິນ ເວິນວ່າອາຈານ ຕົວນີ້ນະ ຕົວສຸດທ້າຍອ່ານວ່າວິນ ວິນ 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 ອັງ ຢັນ ເຮີ້າ ວັງ ເຮີ້າ ເອິງ ອິງ ເວິງ ອົງ ຍົງ ເກັ່ງຫຼາຍເນາະ ເຮີ້າ ເຮີ້າ ດີຫຼາຍ ດີຫຼາຍ ເຊຍ ເຊຍ ກະເລຍ ຕໍ່ໄປແມ່ນໂຕເລັກຄົນສຸດທ້າຍເນາະ ໂຕເລັກ ແລ້ວດຽວອາຈານຈະມາອະທິບາຍຕື່ມອີກໜ້ອຍໜຶ່ງເນາະ ຕື່ມໜ້ອຍໜຶ່ງ ໂດຍ ເລີຍ ເລີ່ມເລີຍເນາະ 开始 ໂອ ໂຍ ອັນ ຢັນ ວັນ ອັນນີ້ແມ່ນຢວນ ຢວນ ເອິນ ອິນ ເວິນ ຢວນ ຢວນ ວິນ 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 ອັງ ວັງ ຍັງ ຍັງ ວັງ ເອິງ ເກັ່ງຫຼາຍ ໄດ້ຢູ່ ເຢິງ ອິງເນາະ ເປັນຕົວອໍ ອິງ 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 ເວິງ ເວິງ ອົງ ຍົງ ອົງຍົງເນາະ ອົງຍົງ ເຊຍ ເຊຍ ໂຕເລັກ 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 ຫຼື ໂຕເລັກ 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 ໂອເຄ ເຊຍ ເຊຍ ນີ້ ຂອບໃຈເນາະ ຂອບໃຈ. ບັດນີ້ເຮົາມາອະທິບາຍຕື່ມໜ້ອຍໜຶ່ງເນາະ ອະທິບາຍຕື່ມໜ້ອຍໜຶ່ງ ສຳລັບສະຫຼະນີ້ເນາະ ສະຫຼະນີ້ ກໍຄືຕົວທີ່ອາຈານຂາອອກນີ້ເນາະ ສອງຢ່າງນີ້ກໍຈະໃຊ້ແຕ່ຕົວເບື້ອງຂວານີ້ເດີ ຕົວນີ້ບໍ່ໄດ້ໃຊ້ເນາະ ຕົວນີ້ບໍ່ໄດ້ໃຊ້ ມັນເປັນສະຫຼະດຽວກັນແຫຼະ ແລະເພິ່ນມາໃສ່ຕົວນີ້ ແຕ່ເພິ່ນຂຽນຂຶ້ນມາໃຫ້ເຮົາຮູ້ຊື່ໆວ່າ ເປັນຫຍັງຈຶ່ງອ່ານຄຳວ່າໂຢເນາະ ກໍຄືມີອີ ມີໂອ ບວກເຂົ້າກັນເນາະ ແຕ່ເພິ່ນຕັດໂອອອກ ອັນນີ້ຄືຕົວທີໜຶ່ງ. ຕົວທີສອງຄືຕົວນີ້ ເວິນເນາະ ເວິນ ກໍຈະເຫຼືອແຕ່ອູກັບເນີ ເປັນເວິນຄືກັນເນາະ ອ່ານວ່າເວິນ ແຕ່ທີ່ຈິງແລ້ວກໍສະຫຼະອຸ່ນເທົ່ານີ້ແຫຼະ ສອງຕົວນີ້ເນາະ ສອງຕົວນີ້ຈະຕັດອອກແລ້ວ ແລ້ວບັດນີ້ຍັງໂຕພະຍັນຊະນະສອງໂຕເນາະ ເຮົາຍັງບໍ່ທັນໄດ້ຮຽນ ກໍຄືໂຕນີ້ກັບໂຕນີ້ ອີກັບອູ ເຮົາບໍ່ທັນໄດ້ຮຽນ. ຢູ່ໃນປຶ້ມບົດທີ 3 ມີບໍ່ ອີກັບອູ? ທຸກຄົນລອງເປີດເບິ່ງດູ. ອາຈານກໍບໍ່ໄດ້ເປີດເບິ່ງປຶ້ມເນາະ ດຽວອາຈານເບິ່ງປຶ້ມແປັບໜຶ່ງ ວ່າອີກັບອູມີຢູ່ໃສ ມັນມີບໍ່ ຫຼືບໍ່ມີເນາະ? ໃຜເຫັນແດ່ ອີກັບອູ ມີບໍ່ ຄົນເຫັນ? ບົດທີ 3 ມີເດີອາຈານ. ມີບໍ່? ມີ ມີ ມີຢູ່ໜ້າທີ່ເທົ່າໃດຫະ? ຢູ່ໜ້າທີ່ ອາຈານຈະເອົາມາ ໜ້າທີ 1 ເດີອາຈານ. ໜ້າທີ 1 ເລີຍເນາະ. ໂດຍ. ໜ້າທີ 1 ໜ້າທີ 1 ບໍ່ແມ່ນຕິ ໜ້າທີ 1 ໜ້າທີເທົ່າໃດຂອງບົດ ຢູ່ຕົວເລກມັນເລີຍ ຢູ່ບົດທີ 3 ບໍ? ບໍ່ເຫັນເນາະ ຊ່າງມັນ ຊ່າງມັນ ແລ້ວອາຈານຈະອະທິບາຍເລີຍ ໃຫ້ຟັງເລີຍວ່າມັນເປັນແນວໃດເນາະ ແລ້ວບັດເວລາເຮົາໄປເຈີຢູ່ບ່ອນອື່ນ ເຮົາກະຈຶ່ງອະທິບາຍເພີ່ມຕື່ມເນາະ. ດຽວອາຈານຂໍອະທິບາຍເລີຍວ່າ ອີ ກັບ ອູ ເນາະ ຍັງສອງໂຕເດ້ ຍັງສອງໂຕນີ້ເນາະ ຍັງ ອີ ອີ ຄືໂຕນີ້ ຄືໂຕ Y ນີ້ເນາະ ຄືໂຕ Y ນີ້ ອີ ອູ ຄືໂຕ W ເນາະ ອູ ອີ ກັບ ອູ ນະ ອີ ກັບ ອູ. ໂຕ ອີ ນີ້ເນາະ ໂຕ ອີ ນີ້ຈະທຽບໃສ່ຕົວພາສາລາວເຮົາກໍຄືໂຕ ວ ວີ ເດີ ອູ ກໍຄືໂຕ ວ ວີ ຄືກັນເນາະ ແຕ່ວ່າສອງໂຕນີ້ ວ ວີ ຍາມໃດເນາະ ມັນຈະເປັນໂຕພະຍັນຊະນະພິເສດເດີ ສອງໂຕນີ້ພິເສດ ພິເສດໝ່ອງໃດ? ພິເສດໝ່ອງໃດ? ດຽວອາຈານຂໍລຶບໂຕນີ້ອອກກ່ອນ ຖ່າຍຮູບໄວ້ໃຫ້ ແລ້ວກໍລຶບອອກເນາະ. ອີ ກັບ ອູ ມັນພິເສດບ່ອນໃດເນາະ? ມັນພິເສດບ່ອນວ່າ ອີ ກັບໂຕ ວ ເນາະ ອູ ກັບໂຕ ວ ແຕ່ ອີ ນີ້ເນາະ ສາມາດເປັນໂຕ ອ ໄດ້ ແລະ ອູ ກໍສາມາດເປັນໂຕ ອ ໄດ້ ເພາະວ່າມັນເປັນໂຕພິເສດເນາະ ເປັນໂຕພິເສດ. ເພາະສະນັ້ນ ອີ ກັບ ອູ ນີ້ເປັນໂຕ ວ ກັບໂຕ ອ ໝົດສອງເນາະ ວ ກັບໂຕ ອ ແຕ່ເມື່ອໃດມັນຈະເປັນໂຕ ອ ເມື່ອໃດມັນຈະເປັນໂຕ ວ ທຸກຄົນມາສັງເກດເບິ່ງເດີເນາະ. ຟັງຊື່ມັນເນາະ ຊື່ມັນຊື່ວ່າຫຍັງ? ຊື່ວ່າ ອີ ແມ່ນບໍ່? ໂຕ ອ ອີ ເນາະ ອີ ເວລາທີ່ມັນເຈີກັບສະຫຼະ ອີ ໂຕນີ້ ມັນຈະເປັນໂຕ ອ ໂອ ເດີ. ເວລາທີ່ມັນເຈີກັບສະຫຼະ ອີ ຈະເປັນໂຕ ອ ໂອ ເນາະ. ອູ ຄືກັນ ອູ ເນາະ ເປັນໂຕ ອ ອ່ານວ່າ ອູ ເນາະ ແຕ່ເມື່ອມັນເຈີກັບໂຕ ອູ ໂຕນີ້ ມັນຈຶ່ງເປັນໂຕ ອ. ເຫຼືອນັ້ນ ເຈີກັບໂຕຫຍັງກໍຕາມ ບໍ່ວ່າຈະເປັນໂຕນີ້ ເຈີກັບນີ້ ເຈີກັບໂຕຫຍັງຕ່າງໆເນາະ ຈະເປັນໂຕ ຍ ໝົດເນາະ ຈະເທົ່າກັບໂຕ ຍ ຢາ ອ່ານວ່າ ຢາ. ໂຕນີ້ກໍເປັນໂຕ ຍ ແລະ ອູເດ ອູ ບາດນີ້ ເຈີກັບສະຫຼະ ອາ ກໍເປັນໂຕ ວ ເນາະ ອ່ານວ່າ ວາ ແບບນີ້ ກໍຄືສະຫຼຸບງ່າຍໆ ກໍຄື ອີ ນີ້ເນາະ ເຈີກັບສະຫຼະ ອີ ເປັນໂຕ ອ ເນາະ ອູ ຄືກັນ ເຈີກັບສະຫຼະ ອູ ຈະເປັນໂຕ ອ. ອີ ອູ ຕາມຊື່ເລີຍ ອີ ອູ ຖ້າໂຕ ຍ ເນາະ ໃສ່ສະຫຼະ ອາ ກໍເປັນອ່ານວ່າ ຢາ ຄືເກົ່າໂຕນີ້ເນາະ ອີ ອາ ຢາ. ອັນນີ້ຄືໂຕ ອີ ອັນນີ້ຄືໂຕ ອີ ເດີ ຈື່ໄວ້ເນາະ ຈື່ໄວ້ເດີ ບາດນີ້ເດີ. ອີ ເຈີສະຫຼະ ອີ ຈຶ່ງເປັນໂຕ ອ ອູ ເຈີສະຫຼະ ອູ ຈຶ່ງເປັນໂຕ ອ. ໂຕນີ້ພໍເຂົ້າໃຈບໍ່ໂຕນີ້? ເພາະວ່າມັນເປັນໂຕພິເສດເນາະ ພິເສດ. ໂດຍ ເຂົ້າໃຈແລ້ວ. ໄດ້ແລ້ວແມ່ນບໍ່? ຖ້າໄດ້ແລ້ວ ອາຈານຈະຖາມ ຖ້າມັນເປັນແບບນີ້ເດ ອ່ານວ່າຫຍັງ? ອີ ຮະ ເປັນໂຕຫຍັງ? ໂຕ ຍ ໂຕ ອ? ຈະອ່ານວ່າ ອິງ. ໂຕນີ້ອ່ານວ່າ ອິງ ເນາະ ເພາະວ່າມັນເຈີກັບ ອີ ມັນເຈີກັບ ອີ ກ່ອນເນາະ ເຈີກັບ ອີ ກ່ອນ. ໂອເຄ ຖືວ່າເຂົ້າໃຈແລ້ວເນາະ ຖືວ່າເຂົ້າໃຈແລ້ວ ໄດ້ເນາະ ສຳລັບສະຫຼະກັບພະຍັນຊະນະມື້ນີ້. ຖ້າໄດ້ແລ້ວລອງມາອ່ານເປັນພະຍາງເບິ່ງ ລອງມາອ່ານເປັນພະຍາງເບິ່ງເນາະ ສອງ ສີ່ ຫົກ ແປດພະຍາງ ແປດພະຍາງ. ພະຍາງຕົວທີໜຶ່ງເນາະ ຊື ກັບ ອານ ອ່ານອອກເປັນ ຊານ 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 ຈະແປວ່າເລກສາມນີ້ແຫຼະ ຊານ ຊານ ຊານ. ຕໍ່ມາ ຊື ກັບ ອານ ອ່ານວ່າ ຊານ ວັນນະຍຸດບໍ່ປ່ຽນເນາະ ສຳນຽງບໍ່ປ່ຽນ ອາດຈະເປັນສຽງຄືເກົ່າ ອັນໜຶ່ງຊານ ອັນໜຶ່ງຊານ ແຕ່ແປອອກມາຕ່າງກັນ ອັນໜຶ່ງຈະແປວ່າເລກສາມ ອັນໜຶ່ງຈະແປວ່າຮູ້ເນາະ. ກໍຄືຊານ ຈະແປວ່າພູ. ສັງເກດຟັງສຽງດີໆ ກໍຄືຊານ ຊານ ຊານ. ຕໍ່ໄປ ຈື ບາດນີ້ ຈື ອົງ ຈົງ ອ່ານວ່າຈົງ. ຈົງຄືຫຍັງ? ຈົງກໍຄືໂມງເນາະ. ບົດທີ 1 ເຮົາຮຽນ ໂສປຽວ ແມ່ນບໍ່? ໂສປຽວຄືໂມງໃສ່ແຂນ ແຕ່ຕົວນີ້ຈົງຈະເປັນໂມງ ມັນຈະເປັນໜ່ວຍໂມງທີ່ໂມງ ເປັນໂມງແຂວນຝາ ໂມງອີ່ຫຍັງຕ່າງໆ ທີ່ເປັນໜ່ວຍໃຫຍ່ໆ ຈະເອີ້ນວ່າຈົງ ເອີ້ນວ່າຈົງເນາະ ຈະເປັນຕົວນີ້ ອົງ ຈົງ. ຊານ ຊານ ຈົງ ແລະ ຕົວນີ້ເນາະ ຕົວທີສີ່ນີ້ ອີ ແມ່ນບໍ່? ມາເຈີກັບສະຫຼະທີ່ບໍ່ແມ່ນສະຫຼະອີ ຈະອອກເປັນຕົວຍໍຢາ. ຕົວນີ້ຈະອ່ານວ່າຢາງ ຢາງຄືຕົວແກະເນາະ ຢາງ ຢາງ. ຕໍ່ໄປ ຄຳພະຍາງຕົວທີຫ້າ ຫຼືວ່າຄຳສັບເນາະ ເອີ້ນເປັນຄຳສັບກໍໄດ້. ຕົວນີ້ ເລີ ອິງ ສຽງສອງເປັນລິງ ລິງ ແມ່ນເລກ 0 ເນາະ ລິງ. ໂຕທີຫົກ ຊື ຊື ອ້າຍ ອ້າຍ ຊື ອ້າຍ ອ້າຍ ຊື ອ້າຍ ຊ່າຍ ຊ່າຍຈະແປວ່າອາຫານເນາະ ຊ່າຍຈະແປວ່າອາຫານເດີ ຕົວນີ້ເດີ. ຈັກໜ້ອຍຊິວ່າຖ້ວຍ ບໍ່ແມ່ນເນາະ. ຊ່າຍແປວ່າອາຫານເນາະ ຫຼືວ່າຜັກກໍໄດ້ເນາະ ຜັກກໍໄດ້. ແຕ່ທີ່ຈິງແລ້ວຜັກມັນຈະແມ່ນຊູຊ່າຍເນາະ ຄຳເຕັມມັນ ແຕ່ຊ່າຍຊື່ໆຈະເປັນອາຫານ ຊ່າຍ ຊ່າຍ ຊື ອ້າຍ ຊ່າຍນະ. ຕໍ່ໄປເປັນຄຳວ່າຫຍັງນີ້ ຊື ຕົວນີ້ອ່ານວ່າໂອ ແມ່ນບໍ່? ໂອ ສຽງສາມເປັນໂອ ຊື ໂອ ໂສ ໂສ ໂສຄືມືເນາະ ມືເຮົານີ້ ຈະແປວ່າໂສ ໝົດມືເລີຍເດ້ ໝົດທັງນິ້ວມືທັງອີ່ຫຍັງເລີຍໄດ້ ລວມກັນເປັນວ່າ ເປັນຄຳວ່າໂສ ເປັນຄຳວ່າໂສເນາະ. ແລະ ໂຕສຸດທ້າຍ ຕົວນີ້ ໂຕສຸດທ້າຍຕົວນີ້ ວິທີການອ່ານກໍຄື ວິທີການອ່ານກໍຄື ຕົວນີ້ແມ່ນຫຍັງ ອ່ານວ່າຫຍັງ? ຢງ ແມ່ນບໍ່? ຢງ ຢງ ແຕ່ມີໂຕຊີພ້ອມເນາະ ຊີ ອ່ານວ່າໂສງ ໂສງ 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 ຊີຢງ ຊີຢງຫັ້ນນະເນາະ ຊີກັບຢງລວມກັນເປັນໂສງ ໂສງ ອ່ານໄວໆ ໂສງ ໂສງ ຈະເປັນຕົວໝີ ໂສງ ໝີ ເນາະ. ທວນຄືນໃຫ້ຄືນ ທີໜຶ່ງອ່ານວ່າຊານ ຊານ ຊານ ທີສອງອ່ານວ່າຊານ ຊານ ຈົງ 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 ຢາງ ຢາງ ລິງ ລິງ ຊ່າຍ ຊາຍ ໂສ ໂສ ໂສງ ໂສ ແລ້ວກໍໂສງ ສອງ ສີ່ ຫົກ ແປດ ລອງມາອ່ານເບິ່ງ ມາ ເອົາສອງຄົນມາອ່ານເນາະ ບໍ່ເອົາຫຼາຍ ເພາະວ່າຍັງມີອີກໂຕຕໍ່ໄປ ຍັງມີຕົວນີ້ ຍັງມີອີກແປດຄຳສັບເດີ ຍັງມີອີກແປດຄຳສັບ. ໂອເຄ ຜູ້ຊື່ວອນຄືເກົ່າ ແລະ ທິມมี่ກັບວອນນີ້ຜ່ານກ່ອນໄດ້ບໍ່? ເພາະວ່າອາຈານຢາກໃຫ້ຜູ້ອື່ນອ່ານຕື່ມອີກໜ້ອຍໜຶ່ງ ເພາະວ່າຄົນອື່ນບໍ່ຄ່ອຍໄດ້ອ່ານ. ເອົາຜູ້ເນາະ ເອົາເປັນຂໍ້ຕໍ່ໄປ ຈຶ່ງໃຫ້ວອນກັບທິມมี่ອ່ານ. ເອົາເປັນ ເປັນໃຜ ອາຈານເບິ່ງກ່ອນ. ເປັນຝົນ ຝົນກ່ອນກໍໄດ້. ຝົນຢູ່ບໍ່? ຝົນໄດ້ຢູ່ເນາະ? ໂດຍອາຈານ. ມາ ຄຳທີໜຶ່ງ ຊານ ສອງ ຊານ 很好 三个 第三 ຕົວນີ້ ຊານ ຈົງ ຊື ຈົງ ຊື ຢາງ ອູ ຕົວທີຫ້າ ລິງ ຕົວທີຫົກ ລິ້ວ ຕົວນີ້ຕົວທີຫົກ ລິ້ວ ແມ່ນຫຍັງ? ຊ່າຍ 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 ຖືກຕ້ອງແລ້ວ. ຕ້ອງລະຊາຍ ເຈັດເນາະ 第七个 ໂສ ໂສ 最后一个 ສຸດທ້າຍ ສົງ ສົງ 很好 很好ເນາະ ເກັ່ງຫຼາຍ 谢谢小雨 ຝົນ ຕໍ່ໄປເອົາໃຜນໍ ເອົາຕີນາບໍ ຫຼືວ່າເອົາບຸນເລີດ? ຕີນາກ່ອນກໍໄດ້ເນາະ ຂໍ້ຕໍ່ໄປຈັ່ງເອົາບຸນເລີດ ຕີນາ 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 ຢູ່ບໍ່? ໜຶ່ງ ສອງ ສາມ ບໍ່ຢູ່ ເອົາບຸນເລີດ ບຸນເລີດເປີດໄມມາ ໄຟສາບໍ່ໄດ້ອ່ານເນາະ ບຸນເລີດເມື່ອກີ້ອ່ານນຳອາຈານ ລະອ່ານຕື່ມອີກເທື່ອໜຶ່ງ ຊານ ຕໍ່ໄປ ຊານ ຈົງ ຢາງ ຊາຍ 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 ໂສ ສຸດທ້າຍ ຊົງ ຈົງ ຈົງ ເກັ່ງຫຼາຍເນາະ ສົງ 谢谢ບຸນເລີດ 谢谢ບຸນເລີດ ສອງ ສີ່ ຫົກເນາະ ໂຕສຳຄັນເນາະ ສຳຄັນກໍຄືຊານກັບຊານເນາະ ຢ້ານທຸກຄົນອອກສຽງຜິດ ມັນຄ້າຍໆກັນເດ້ ຊານ ຊານ ກັບຊານ ຊານ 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 ມາເບິ່ງພະຍາງຕໍ່ໄປເນາະ ແປດພະຍາງສຸດທ້າຍ ສຸດທ້າຍແຕ່ບໍ່ທ້າຍສຸດເນາະ ຕົວທີໜຶ່ງອ່ານວ່າ ວິນ ວິນ ເຊິ່ງວ່າຕົວນີ້ເນາະ ມັນຈະສອດຄ່ອງກັບສະຫຼະນີ້ເຮົາ ສະຫຼະນີ້ອ່ານວ່າ ວິນ ແມ່ນບໍ່? ວິນ ຕົວນີ້ກໍອ່ານວ່າ ວິນ ສົມມຸດເຮົາໃສ່ສຽງສອງນີ້ກໍອອກເປັນ ວິນ ຄືກັນເນາະ ເປັນຫຍັງຈຶ່ງເປັນແບບນີ້ເນາະ ກໍຄືສັງເກດເບິ່ງວ່າ ເວລາທີ່ ອີ ຕົວນີ້ມາເຈີກັບເນາະ ຢູ ທີ່ມີສອງຈ້ຳ ມັນຈະເທົ່າກັບ ຢູ ທີ່ບໍ່ມີຈ້ຳ ປາອອກສຽງຄືເກົ່າ ກໍຄືອອກສຽງ ຢູ ຢູ ອອກໄປດຽວກັນເລີຍເນາະ ຫຼືອີກຢ່າງໜຶ່ງກໍໄດ້ ຈະເອີ້ນວ່າ ຢູ ນີ້ຈະເທົ່າກັບນີ້ ຢູ ຢູ ອ່ານວ່າ ຢູ ເພາະສະນັ້ນແລ້ວເນາະ ໂຕຂອງ ໂຕ ອີ ກັບຕົວນີ້ເນາະ ຈະເທົ່າກັບນີ້ເດີ ເທົ່າກັບຕົວນີ້ ແຕ່ວ່າເຂົາຂຽນ ເຂົາຈະຂຽນແບບນີ້ ຈະບໍ່ໄດ້ຂຽນແບບນີ້ ບໍ່ຄ່ອຍເຫັນເນາະ ທີ່ວ່າເຈີກັບ ອີ ເນາະ ເພາະສະນັ້ນຕົວນີ້ຈະອ່ານວ່າ ວິນ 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 ແປວ່າກ້ອນເມກເດີ ວິນ ແປວ່າກ້ອນເມກ ວິນ ຕໍ່ໄປຕົວນີ້ອ່ານວ່າ ຊິງ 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 ທີ່ແປວ່າ ເຢັນ ຊິງ ຊິງ ແປວ່າຫຍັງ? ດາວ ເຢັນ ຊິງ ແປວ່າດາວ ດາວ ເຢັນ ຊິງ ຊິງ ຕໍ່ໄປ ຕົວນີ້ອ່ານວ່າຫຍັງ? ໃຜອ່ານໄດ້? ຢວນ ຢວນ ອ່ານໃໝ່ເບິ່ງດູຫັ້ນ ຢວນ ຕົວນີ້ເນາະ ຈື່ບໍ່ທີ່ອາຈານເວົ້າວ່າ ມັນຕ້ອງມີສອງຈ້ຳຢູ່ເທິງ ຄັນວ່າເຈີກັບຕົວນີ້ ຕ້ອງເປັນແບບນີ້ ຈື່ຕົວນີ້ບໍ່? ຈື່ບໍ່ຕົວນີ້? ຢູ ຢວນ ຕົວນີ້ອ່ານວ່າຢວນ ເພາະສະນັ້ນແລ້ວ ສອງອັນນີ້ມັນເທົ່າກັນເນາະ ກໍຄື ຢວນ ຈະບໍ່ແມ່ນຢວນເນາະ ເປັນຄຳວ່າ ຢວນ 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 ຈະເປັນຄຳວ່າ ຢວນ ກໍຄືເງິນຢວນນີ້ແຫຼະ ສະກຸນເງິນຈີນເນາະ ຢວນ ບໍ່ແມ່ນຢວນເນາະ ຈະອ່ານວ່າ ຢວນ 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 ຕໍ່ໄປຕົວນີ້ ອ່ານວ່າ ເຣິນ ຣື ເນາະ ຕົວນີ້ເຮົາອ່ານວ່າ ຣື ຣື ເອິນ ເຣິນ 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 ຈະແປວ່າຄົນເນາະ ຄົນ ຕົວຄໍ ສະຫຼະອົນ ຄໍຄົນ ເຣິນ ວິນ ຊິງ ຢວນ ເຣິນ ກ້ອນເມກ ດວງດາວ ເງິນຢວນ ແລະ ຄົນ ວິນ ຊິງ ຢວນ ເຣິນ ໂຕທີຫ້າ ອ່ານວ່າຫຍັງນີ້? ຕົວນີ້ອ່ານວ່າວານແມ່ນບໍ່? ສຳລັບຕົວອື່ນບໍ່ຄືຕົວ Y ເດ້ ບໍ່ຄືຕົວ E ເດ້ ຕົວ E ມັນເປັນຕົວພິເສດ ອາຈານເວົ້າຕົວພິເສດເນາະ. ຕົວນີ້ຈະອ່ານເປັນ ຕົວນີ້ສະຫຼະມັນຈະເປັນສະຫຼະຫຍັງ? ວານແມ່ນບໍ່? ວານ ອ່ານກັບຊື່ເປັນ ຂວານ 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 ຈະມີຕົວວໍຄວບເພາະເນາະ ຂວານ ຂວານ CH ຂວານ ຂວານ ຂວານຈະແປວ່າເຮືອເດີ ເຮືອ ຂວານ. ຕໍ່ຕົວນີ້ເດ້ ຕົວນີ້ອ່ານວ່າ ຂວາງ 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 ອັນໜຶ່ງຄືຕົວ ນ ເນາະ ອັນໜຶ່ງຄືຕົວ ງ ເນາະ ຢາກຄ້າຍໆກັນເນາະ ເວລາຟັງແມ່ນບໍ່? ເພາະສະນັ້ນລະ ພະຍາຍາມອອກສຽງໃຫ້ມັນຖືກເນາະ. ຈັກໜ່ອຍເພິ່ນວ່າ ຊິຊວນຜູ້ສາວໄປຂີ່ເຮືອ ເພິ່ນວ່າຊວນຜູ້ສາວໄປຂຶ້ນຕຽງ ບໍ່ໄດ້ເດ້. ອັນໜຶ່ງ ຂວານ ອັນໜຶ່ງ ຂວາງ ຟັງຜິດໄດ໋ຕົວນີ້ເດີ. ແມ່ນບໍ່? ຈັກໜ່ອຍຊິວ່າ ສັ່ງຂວານ ເພິ່ນວ່າ ສັ່ງຂວາງ ກໍບໍ່ໄດ້ເດ້. ຜິດພາດໄດ໋ຕົວນີ້ເດີ. ຈັກໜ່ອຍເຫັນກຳລັງລົມກັນມື້ທຳອິດ ຊວນເຂົາໄປຂີ່ເຮືອ ເພິ່ນວ່າຊວນເຂົາໄປຂຶ້ນຕຽງ ບໍ່ໄດ້ເດີ. ອັນໜຶ່ງ ສັ່ງຂວານ ເນາະ ຕົວນີ້ຄື ຂວາງ ຂວານ ຂວາງ. ຕໍ່ໄປ ຕົວນີ້ທຸກຄົນໜ້າຈະໄດ້ຢູ່ຕິບໍ? ຊື່ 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 ຊື່ຄືຫຍັງ? ຊື່ ກິນ ກິນເນາະ ຫຼືວ່າຮັບປະທານກໍໄດ້ ຊື່. ແລະຕົວສຸດທ້າຍ ສຸດທ້າຍຄືຫຍັງ? ເຣີ ເຣີ ຄືເພິ່ນເຮັດຫຍັງນີ້? ຮ້ອນ ແປວ່າຮ້ອນເນາະ ເຣີ ຈະແປວ່າຮ້ອນ ເຣີ ເຣີ ຮ້ອນ ຮ້ອນເນາະ. ອາຈານຈະອ່ານໃຫ້ອີກເທື່ອໜຶ່ງເນາະ ອ່ານຕື່ມຄືນໃຫ້ອີກເທື່ອໜຶ່ງ. ອັນທີໜຶ່ງອ່ານວ່າ ວິນ ວິນ ຊິງ ຊິງ ຢວນ ຢວນ ເຣິນ ເຣິນ ຂວານ ຂວານ ຂວາງ ຂວາງ ຊື່ ຊື່ ເຣີ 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 ຊີ້ນະເນາະ ປະມານນີ້ນະ. ຕອນນີ້ກະອາຈານກະເຂີນ ເຣີ ເຂີນຄືຫຼາຍແມ່ນບໍ່? ເປັນຄຳຄຸນນາມເນາະ ເຂີນ ແລ້ວບວກກັບຄຳວ່າເຣີ ກໍຄືຮ້ອນຫຼາຍເນາະ. ເຂີນຮາວ ຄື ເຂີນຮາວ ກໍຄືດີຫຼາຍ ເຂີນເຣີ ກໍຄືຮ້ອນຫຼາຍ. ມາສອງຄົນບັດນີ້ ອາຈານເຫັນເມື່ອກີ້ນີ້ຈະແມ່ນຜູ້ຊື່ທິມมี่ເນາະ ນ້ອງທິມมี่ ທິມมี่ ເປີດໄມມາ. ໂດຍ ທິມมี่ນະ ທິມมี่ມາອ່ານ. ວິນ ຖືກ ຕໍ່ໄປ ຊິງ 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 ຢວນ ເຫິງເຮົາ ເຈົ້າກໍເຫິງເຮົາ ຕົວນີ້ ເຣິນ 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 ຕໍ່ໄປ ຂວານ ຂວານ ໄປ ຂວາງ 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 ຕໍ່ໄປ ຊີ ຊື່ ຊີ ສະຫຼະອືເນາະ ຊື່ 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 ສຸດທ້າຍ ລຳບໍ່ໄດ້ ສຸດທ້າຍອ່ານວ່າເຣີ ເຣີ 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 ສະຫຼະອື ເຣີ ເຣີ. ເກັ່ງຫຼາຍເນາະ. ຄົນສຸດທ້າຍບັດນີ້ ສຸດທ້າຍ ສຸດທ້າຍແມ່ນໃຜນໍ? ມິວບໍ? ມິວຫຼວງລ້ານ ຢູ່ບໍ່? ສາມ ສອງ ໜຶ່ງ ບໍ່ຢູ່ ບໍ່ຢູ່. ອາຈານຈະເອົາໃຜນໍ? ມີຄົນຍົກມືມາແລ້ວ. ໂອເຄ ເຕັມມານີ້ ເລີ່ມເລີຍເນາະ 开始 ວິນ ຕໍ່ໄປ ຊິງ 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 ຢວນ ເຣິນ ຊວນ ຂວານ卷 双 ป๋อง 爽 ຕໍ່ໄປ 食 ກິນເຂົ້າວ່າແນວໃດ? 食 ກິນເຂົ້າວ່າແນວໃດ? ລອງເວົ້າເບິ່ງດູ ພາສາຈີນວ່າແນວໃດ? 吃 吃饭 吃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  ແລ້ວສຸດທ້າຍ 了 了ເນາະ 了 ຕອນນີ້ອາຈານເຫັນ了ຂະໜາດນີ້ ເຫື່ອໄຫຼຢູ່ນີ້ນະ ບໍ່ເປີດກ້ອງຍັງມີເຫື່ອໄຫຼນີ້ນະ ສັງເກດ ເຫື່ອອອກໝົດໜ້ານີ້ ອາຈານກໍເລີຍບໍ່ເປີດກ້ອງເນາະ. 16 ຄຳສັບ 16 ຄຳສັບທີ່ໃຫ້ໄປນີ້ ມີບ່ອນບໍ່ເຂົ້າໃຈບໍ່? ມີ 云星 ເນາະ 圆 人船床 吃热 ແລະ ນີ້ເນາະ 三山中央林菜手熊 ອ່ານໃຫ້ມ່ວນເນາະ 三山中央林菜手熊 16 ຄຳ ມີບ່ອນບໍ່ເຂົ້າໃຈບໍ່? ຢາກຖາມອາຈານຕື່ມບໍ່? ບົດຮຽນເຮົາມື້ນີ້ເນາະ ອາຈານມີແຕ່ ໃຫ້ອາຈານລົງອັນນ່າ ເປັນລິງເດີ ເປັນວິດີໂອ ເພາະວ່ານ້ອງເຂົ້າຊ້າແດ່ມື້ນີ້. ອໍ ໄດ້ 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 ລົງຄືເກົ່າ ລົງຄືເກົ່າເນາະ ອາຈານຈະເອົາລົງເທື່ອທີ່ສອນເນາະ. ຢ່າລືມ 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 Subscribe ກົດໄລ ກົດແຊ. ໂອເຄ ໂອເຄ ໂອເຄເນາະ. ສຳລັບມື້ນີ້ຄັນບໍ່ມີຫຍັງເນາະ ຈະໄດ້ຈະພໍແຕ່ສ່ຳນີ້ແຫຼະບັດນີ້ເນາະ. ໂອເຄ ແຕ່ມື້ອື່ນເນາະ ພົບກັນໃໝ່. 祝大家晚安 ບາຍບາຍເດີທຸກຄົນ. 再见 再见 明天见。 老师。